ພໍ່ແມ່ພີ່ນ້ອງ FC ພີ່ໆທຸກຄົນເນາະ ເຄີຍເຫັນຢູ່ບໍ່ ຫຼືວ່າຕິດຕາມຢູ່ບໍ່ ໂຕທີ່ມີຄົນລາວຕິດຢູ່ຖ້ຳຫັ້ນເດ້ທຸກຄົນ ແລ້ວກະມີໜ່ວຍງານຈາກປະເທດໄທເນາະ ແລ້ວກະມາສົມທົບກັບທີມກູ້ໄພຢູ່ປະເທດລາວແດ່ ພໍ່ແມ່ພີ່ນ້ອງເນາະ. ຂ້ອຍຈື່ໄດ້ກໍຄືພີ່ປອນບໍ ພີ່ປອນທີ່ອັນເພິ່ນມີທີມງານເພິ່ນມານຳແດ່ເນາະ ແລ້ວກໍມີຫຼາຍໆເລີຍແຫຼະ ພໍ່ແມ່ພີ່ນ້ອງ. ຖ້າໃຜຕິດຕາມກໍຄືຊິຮູ້ຈັກເນາະ ຄືຊິເຫັນກວ່າບ່າວຫວ່າງເນາະ ເພາະວ່າບ່າວຫວ່າງເລື່ອນເຟສໄປເຫັນເນາະ ບ່າວຫວ່າງກໍເລີຍຢາກມາສົ່ງກຳລັງແຮງໃຈໃຫ້ເພິ່ນເນາະ. ພີ່ນ້ອງຝັ່ງໄທເພິ່ນກໍບໍ່ໄດ້ເຄີຍຖິ້ມຄົນລາວເດ້ ພໍ່ແມ່ພີ່ນ້ອງເນາະ ແຕ່ວ່າຄົນລາວເຮົາຕິດແຮງງານລາວນະ ຕິດຢູ່ໃນຖ້ຳເນາະ ເພິ່ນກະພ້ອມທີມງານເນາະ ປະສານງານຫາທາງພຸ້ນ ແລ້ວກະເພື່ອມາຊ່ອຍກັນ ພໍ່ແມ່ພີ່ນ້ອງເນາະ. ເປັນຈັ່ງໃດກະບ່າວຫວ່າງຢາກຝາກພໍ່ແມ່ພີ່ນ້ອງໄປເບິ່ງຄລິບວິດີໂອເຕັມເນາະ ແລ້ວກະບ່າວຫວ່າງເນາະ ຕົວແທນຄົນລາວ ພໍ່ແມ່ພີ່ນ້ອງເອີຍເນາະ ບ່າວຫວ່າງດີມົກດີໃຈຫຼາຍທີ່ເພິ່ນມາຊ່ອຍເນາະ ແລ້ວກະຂໍຝາກກຳລັງໃຈນີ້ໄປໃຫ້ຮອດເພິ່ນແດ່ເດີເນາະ. ສູ້ໆເບິດທຸກຄົນ ເປັນກຳລັງໃຈໃຫ້ເໝິດທຸກຄົນເດີເນາະ ທີ່ມາຊ່ອຍຄົນລາວເນາະ ທີ່ມາຊ່ອຍຄົນລາວ ບໍ່ວ່າຈະເປັນທີມງານເພິ່ນເນາະ ທີມງານທຸກໆທີມງານເລີຍທີ່ເຂົ້າມາຊ່ອຍກັນຄົ້ນຫາຄົນທີ່ຕິດຢູ່ໃນຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນເນາະ. ຝາກເປັນກຳລັງໃຈໃຫ້ເພິ່ນເນາະ ໃຫ້ທີມງານເພິ່ນສູ້ໆຕໍ່ໄປ. ບ່າວຫວ່າງເຫັນເປັນວິດີໂອເນາະ ທີ່ເພິ່ນໄດ້ຖ່າຍລົງບັນຍາກາດໃນການທຳງານຂອງເພິ່ນນະທຸກຄົນ ບໍ່ວ່າຈະເປັນມຸດເຂົ້າໄປໃນຫຼືບຫີນທີ່ມັນຊັນ ທີ່ມັນລື່ນເນາະ ທີ່ມັນແບບ ໂອ້ ຢູ່ໃນຖ້ຳມັນໂຄດລຳບາກທຸກຄົນ. ເປັນຈັ່ງໃດກໍໄປຕິດຕາມເບິ່ງນຳກັນເນາະ ກະສະແດງຄວາມຄິດເຫັນໄດ້ທຸກຄົນເລີຍ ພໍ່ແມ່ພີ່ນ້ອງ. ຖ້າບ່າວຫວ່າງເວົ້າຜິດພາດ ຂໍໂທດຂໍອະໄພພີ່ໆທຸກຄົນເດີຄັບເດີເນາະ. ບ່າວຫວ່າງກໍຢາກໃຫ້ພີ່ໆທຸກຄົນນະໄດ້ເຫັນເນາະ ໄດ້ເຫັນບັນຍາກາດຄືກັນ. ດຽວເຮົາມາຕິດຕາມເບິ່ງນຳກັນເດີພີ່ໆທຸກຄົນເດີ. ມື້ນີ້ບ່າວຫວ່າງກະມາໃນວັນທີ 25 ທຸກຄົນເນາະ ເພາະວ່າບ່າວຫວ່າງຫາກະເລື່ອນເຫັນ ເພາະວ່າມີ FC ທ່ານໜຶ່ງເພິ່ນວ່າ ບ່າວຫວ່າງໄດ້ເຫັນຢູ່ບໍ່ ໄດ້ຕິດຕາມຂ່າວຢູ່ບໍ່ ວ່າຊັ້ນ. ບ່າວຫວ່າງກໍເລີຍໄປເບິ່ງຢູ່ໃນເຟສ ກໍເລີຍເຫັນອີ່ຫຼີທຸກຄົນເນາະ. ບ່າວຫວ່າງກໍຕົກໃຈ ອ້າວ ຄືເປັນຈັ່ງຊັ້ນເນາະ. ບ່າວຫວ່າງກໍເລີຍວ່າ ມາຕິດຕາມຂ່າວເບິ່ງນຳກັນ. ບ່າວຫວ່າງເຫັນວິດີໂອແລ້ວກໍຢາກເອົາມາຝາກພີ່ໆທຸກຄົນເນາະ ໃຫ້ໄດ້ເຫັນ ໃຫ້ໄດ້ຊົມໄປນຳກັນເນາະ ແລ້ວກໍຮ່ວມສົ່ງກຳລັງແຮງໃຈໃຫ້ທີມງານທຸກທີມງານທີ່ມາຊ່ວຍກັນຄົ້ນຫາໃນທຸກໆວັນ ເລີ່ມຕັ້ງແຕ່ເພິ່ນເລີ່ມງານເລີຍພີ່ນ້ອງເນາະ. ເປັນຈັ່ງໃດກໍຝາກເປັນກຳລັງໃຈ ແລ້ວກໍສູ້ໆເດີທີມງານເດີ ສູ້ໆ ສູ້ໆເນາະ. ບ່າວຫວ່າງກໍມີແຕ່ກຳລັງໃຈນີ້ແຫຼະ ຝາກໄປເຖິງພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍທາງທີມງານພີ່ປອນເພິ່ນເນາະ ແລ້ວກໍຫຼາຍໆທີມງານເລີຍແຫຼະທຸກຄົນເນາະ ເພິ່ນກໍໄດ້ເດີນທາງມາຊ່ວຍເຫຼືອກັນນີ້ແຫຼະພໍ່ແມ່ພີ່ນ້ອງເນາະ. ບໍ່ວ່າຈະເປັນເຮົາໃນຖ້ຳຜູ້ໃດເນາະ ໃນຄວາມລຳບາກຂອງເພິ່ນນະພໍ່ແມ່ພີ່ນ້ອງ. ເຫັນບໍ່ ເພິ່ນເອົາເຊືອກເອົາຫຍັງລົງໄປ ໂອ້ຍ ບ່າວຫວ່າງເຫັນແລ້ວກະສົ່ງກຳລັງແຮງໃຈໃຫ້ໜ່ວຍກູ້ໄພເພິ່ນເດີພີ່ນ້ອງເດີເນາະ. ສົ່ງກຳລັງແຮງໃຈໃຫ້ເພິ່ນເນາະ ເພິ່ນກະ ໂອ້ຍ ມາດ້ວຍກຳລັງໃຈ ມາດ້ວຍໃຈອີ່ຫຼີເດ້ພໍ່ແມ່ພີ່ນ້ອງ ມາຊ່ອຍພີ່ນ້ອງເຮົາ ສປປ ລາວເຮົານະ. ແລ້ວກະຂອບບຸນຂອບຄຸນເດີພໍ່ແມ່ພີ່ນ້ອງທາງປະເທດໄທເນາະ ທີ່ມາຊ່ວຍເຫຼືອເນາະ ແບ່ງເບົາ ມາຄົ້ນຫານັ້ນແຫຼະພໍ່ແມ່ພີ່ນ້ອງ ມາຄົ້ນຫາຄົນທີ່ຕິດຢູ່ໃນຖ້ຳເນາະ ບໍ່ຮູ້ວ່າເປັນຈັ່ງໃດແຫຼະຕອນນີ້ເນາະ. ແຕ່ກະທີມງານເພິ່ນຫຼາຍໆຄົນ ເພິ່ນກໍມາຊ່ອຍກັນພໍ່ແມ່ພີ່ນ້ອງ ເພື່ອຢາກໃຫ້ເຫັນ ເພາະວ່າລູກເຕົ້າລູກເມຍເຂົານັ້ນພາກັນອຸ້ມກັນມາເຝົ້າມານີ້ຢູ່ນະທຸກຄົນ. ບາງຄົນເພິ່ນກໍອຸ້ມລູກອຸ້ມເຕົ້າມາຖ້າພໍ່ແມ່ພີ່ນ້ອງ ກໍເພາະວ່າຈະເຫັນໜ້າພໍ່ເນາະ ທີ່ອອກມາຈາກຖ້ຳດ້ວຍຄວາມປອດໄພຫັ້ນແຫຼະ. ເພິ່ນກໍອຸ້ມລູກອຸ້ມເຕົ້າມາເຝົ້າລໍຄອຍເນາະ ເຫັນແລ້ວກໍຄິດສົງສານເພິ່ນເດ້ເນາະ. ກະສົງສານທີມງານເພິ່ນທີ່ເພິ່ນໄປຊ່ອຍແດ່ພໍ່ແມ່ພີ່ນ້ອງເອີຍ ເພາະວ່າເພິ່ນກະທາງທີ່ຄັບແຄບໂຄດລຳບາກຍາກເຂັນ ເພິ່ນກະສາມາດປີນເຂົ້າໄປໄດ້ເນາະ ບຸກຜ່າປ່າຂີ້ຫີນເຂົ້າໄປ ເບິ່ງແດ່ພຸ້ນ ເພື່ອຊິຮອດເພື່ອຊິເຖິງທຸກຄົນເອີຍເນາະ. ເພິ່ນເຂົ້າໄປ ທາງເປັນຮູຈ້ອງປ່ອງນ້ອຍໆ ລ້ຽວຊ້າຍລ້ຽວຂວາ ເພິ່ນກະມຸດເຂົ້າໄປ ເພິ່ນກະຄວັດເຂົ້າໄປ ພໍ່ແມ່ພີ່ນ້ອງ ຍ້ອນວ່າຢາກຊ່ອຍເອົາຊີວິດຄົນທີ່ຕິດຢູ່ໃນຖ້ຳນັ້ນອອກມາດ້ວຍຄວາມປອດໄພ ພໍ່ແມ່ພີ່ນ້ອງ. ເປັນຈັ່ງໃດເຮົາກໍມາຕິດຕາມ ແລ້ວກໍເປັນກຳລັງໃຈໃຫ້ເພິ່ນເດີພີ່ນ້ອງເດີເນາະ. ຢາກໃຫ້ພໍ່ແມ່ພີ່ນ້ອງທຸກຄົນນະອອກມາດ້ວຍຄວາມປອດໄພ. ຈັ່ງໃດກະໄທເຮົາກະຂໍເປັນກຳລັງໃຈໃຫ້ເພິ່ນເດີເນາະ ໃຫ້ເພິ່ນພົບ ໃຫ້ເພິ່ນເຫັນ ໃຫ້ເພິ່ນອອກມາດ້ວຍຄວາມປອດໄພ ພໍ່ແມ່ພີ່ນ້ອງ. ແລ້ວກະທີມງານກະຜູ້ທີ່ເພິ່ນເຮັດວຽກ ຫຼືວ່າຜູ້ທີ່ເພິ່ນເຂົ້າໄປຄົ້ນຫາ ກະຂໍໃຫ້ເພິ່ນອອກມາດ້ວຍຄວາມປອດໄພຄືກັນ ພໍ່ແມ່ພີ່ນ້ອງເອີຍເນາະ. ບ່າວບາງກະພາວະນາເດີເນາະ ຂໍໃຫ້ເພິ່ນຕະຫຼອດປອດໄພ ພໍ່ແມ່ພີ່ນ້ອງເອີຍເນາະ. ເຫັນແລ້ວກະ ໂອ້ຍ ຄິດອີ່ຕົນເພິ່ນເນາະ ເຫັນລູກເມເພິ່ນຜູ້ຢູ່ທາງຫຼັງຫັ້ນຕິ ອຸ້ມລູກອຸ້ມເຕົ້າມາຖ້າ ຢາກເຫັນໜ້າໂພນັ້ນນະ ພໍ່ແມ່ພີ່ນ້ອງເນາະ. ບໍ່ມີໃຜຢາກໃຫ້ມັນເກີດເລື່ອງແບບນີ້ເນາະ. ຈັ່ງໃດກະຂອບບຸນຂອບຄຸນພີ່ນ້ອງຝັ່ງໄທເດີ ທີ່ຮ່ວມແຮງຮ່ວມໃຈຊ່ອຍກັນ ພໍ່ແມ່ພີ່ນ້ອງເນາະ. ແລ້ວກະລໍຕິດຕາມເບິ່ງເນາະ ຕິດຕາມໄປພ້ອມໆກັນ ພໍ່ແມ່ພີ່ນ້ອງ. ອັນນີ້ກະຄືອັບເດດເພິ່ນເຮັດວຽກໃນຕອນເຊົ້າຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ບ່າວບາງກະເລີຍເອົາມາຝາກ FC ທຸກຄົນເນາະ ເພື່ອຈະໄດ້ຕິດຕາມໄປພ້ອມໆກັນເນາະ. ຈັ່ງໃດກະບ່າວບາງກະຈະເອົາວິດີໂອທີ່ລ່າສຸດຂອງເພິ່ນມາໃຫ້ເບິ່ງເລີຍ ພໍ່ແມ່ພີ່ນ້ອງ. ໃນການທຳງານຂອງເພິ່ນກະຖືວ່າລຳບາກຫຼາຍເນາະ. ນີ້ເຫັນບໍ່ ທາງບ່ອນນີ້ມັນຈະເປັນມື່ນເປັນລື່ນໄປ ພໍ່ແມ່ພີ່ນ້ອງ, ແຕ່ເພິ່ນກະສາມາດທີ່ຈະມົນເຂົ້າໄປໄດ້ເນາະ ສາມາດທີ່ຈະຂວັດເຂົ້າໄປ ພໍ່ແມ່ພີ່ນ້ອງເອີຍ. ນີ້ເຫັນບໍ່ ທາງ ໂອ້ຍ ໂຄດມື່ນໂຄດລື່ນເລີຍນະ ເຫັນແຕ່ຂີ້ຕົມເລີຍ. ແຕ່ວ່າທາງນີ້ໂຄດແຄບເລີຍທຸກຄົນ. ນີ້ຈະເປັນອຸໂມງແຕ່ບ່ອນນີ້ເນາະ ເປັນອຸໂມງບ່ອນນີ້ ແລ້ວກໍຈະເປັນມືດລົງອີກນະທຸກຄົນ. ນີ້ເຫັນບໍ່ ພີ່ປອນເພິ່ນ ໂອ້ຍ ຕົນເພິ່ນນີ້ເນາະ. ຢູ່ຂ້າງໃນກໍຈະມີອາຍມີອັນນີ້ບໍ່ທຸກຄົນເນາະ ເພາະວ່າມັນ ນີ້ເຫັນບໍ່ ທາງຂ້າງໃນຫັ້ນນະ ບໍ່ຮູ້ວ່າເພິ່ນພົບເຈີແລ້ວບໍ່ ຫຼືວ່າຈັ່ງໃດເນາະ. ນີ້ກໍຈະມີແບບນ້ຳອີ່ຫຍັງໄຫຼຜ່ານຕະຫຼອດນະທຸກຄົນ. ອັນທີ່ວ່າໄຫຼບໍ່ຜ່ານນະ ກໍຄືເປັນເນີນເປັນນັ້ນຂຶ້ນໄປເນາະ. ບາງບ່ອນກໍຈະເປັນແບບຂຸມເປັນນີ້ລົງໄປ ກໍທາງນ້ຳເນາະ ມັນກໍຈະເປັນນ້ຳໄຫຼຜ່ານຕະຫຼອດແຫຼະ ເພາະວ່າມັນຢູ່ທາງຂ້າງໃນເດ້ພີ່ນ້ອງ. ຈັ່ງໃດກໍແຕ່ເຮົາກໍຮ່ວມແຮງຮ່ວມໃຈກັນນີ້ແຫຼະເນາະ ຈິດໃຈນີ້ແຫຼະ ສົ່ງໃຫ້ເພິ່ນ ໃຫ້ເພິ່ນຕະຫຼອດປອດໄພ ສົ່ງກຳລັງໃຈໃຫ້ເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະພໍ່ແມ່ພີ່ນ້ອງເອີຍ ໃນການທຳງານຂອງເພິ່ນນະ ໂຄດລຳບາກໂຄດຍາກເລີຍໃດ໋ ເພື່ອເພິ່ນຊິໄດ້ເຂົ້າໄປຮອດຂ້າງໃນນະເນາະ. ເພິ່ນກໍໄດ້ໃສ່ເຊືອກໃສ່ຫຍັງເຂົ້າໄປນີ້ແຫຼະ ນີ້ເຫັນບໍ່ ເຊືອກທີ່ເພິ່ນຈະໄດ້ດຶງເຂົ້າໄປຫັ້ນນະທຸກຄົນ. ເຊືອກເສັ້ນນີ້ກໍເພື່ອເພິ່ນຈະໄດ້ແບບມີຫຍັງເພິ່ນກໍຈະໄດ້ດຶງຫານັ້ນນະທຸກຄົນ. ບ່າວບາງກໍບໍ່ສາມາດອະທິບາຍໄດ້ເນາະ ເພາະວ່າບ່າວບາງບໍ່ໄດ້ມີຄວາມຮູ້ທາງດ້ານນີ້ເນາະ ແຕ່ວ່າຢາກເອົາມາໃຫ້ເບິ່ງ ແລ້ວກໍບ່າວບາງກໍຕິດຕາມໄປຄືກັນກັບພີ່ໆ FC ນີ້ແຫຼະເນາະ. ບ່າວບາງກະຕິດຕາມໄປເລື້ອຍໆ ພໍ່ແມ່ພີ່ນ້ອງ. ເຫັນບໍ່ ເພິ່ນກະສາວເຊືອກໃຫ້ກັນເນາະ ສາວເຊືອກໃຫ້ກັນ ຜູ້ເຂົ້າໄປກ່ອນກະເຂົ້າ ເຫັນບໍ່ ທາງ ໂອ້ຍ ໂຄດແຄບ ຈົນເພິ່ນໄດ້ຍິງຄ້າງເຂົ້າ ພີ່ໆ ທຸກຄົນ. ນີ້ ມາບ່ອນນີ້ນະ ໂຄດແຄບເລີຍນີ້ ເຫັນບໍ່ ເພິ່ນໄດ້ຍິງຄ້າງໄປເລີຍ. ໂອ້ຍ ຕົນເພິ່ນເດ້ເນາະ ທຸກຄົນເອີຍ. ນີ້ເຫັນບໍ່ ບ່ອນນີ້ນີ້ ແຄບແຮງອີ່ຫຼີບ່ອນນີ້ຫະ. ເພື່ອຈະຜ່ານບ່ອນນີ້ນີ້ກໍ ໂອ້ ເສັ້ນທາງຄົດໂຄ້ງງົງງຽວອີ່ຫຼີເນາະທຸກຄົນ. ພຸ້ນ ບໍ່ຮູ້ວ່າເພິ່ນເຂົ້າໄປໄດ້ແນວໃດເນາະ ຜູ້ທີ່ເພິ່ນເຂົ້າໄປຕິດນັ້ນນະທຸກຄົນ. ຄືວ່ານັ້ນເນາະ ຕອນນັ້ນກໍຄືນ້ຳປ່າມັນຍັງບໍ່ທັນໄດ້ໄຫຼຖ້ວມເຂົ້າມາຫັ້ນນະ ແລ້ວເພິ່ນກໍສາມາດເຂົ້າໄປໄດ້ວ່າຊີ້ເນາະ. ນີ້ບ່ອນນີ້ເນາະ ອັນນີ້ຄືໜ້າຈະເປັນອຸປະກອນທີ່ເພິ່ນຂົນອອກໄປຫັ້ນນະ. ແລ້ວກໍຍັງມີອີກບ່ອນໜຶ່ງທີ່ເພິ່ນມຸດປ່າຜ່ານ້ຳໄປເດ້ນີ້ ບ່ອນນີ້ນີ້ ເຫັນບໍ່? ເພິ່ນມຸດນ້ຳເຂົ້າໄປເລີຍ ພີ່ໆ ທຸກຄົນ. ນີ້ ບ່ອນນີ້ນີ້ ໂອ້ຍ ເພື່ອເພິ່ນຊິອັນນັ້ນໄດ້ນີ້ ເຫັນບໍ່? ບ່ອນນີ້ເພິ່ນຊິໄດ້ມຸດໄປເລີຍເດ້ຫັ້ນ ພຸ້ນ. ປາຕິໂທ້ ພີ່ໆ ທຸກຄົນ. ໂອ້ ເນາະ ບໍ່ໄດ້ງ່າຍເລີຍເດີ. ຕ້ອງມຸດໄປເລີຍເນາະ ບໍ່ມຸດກໍບໍ່ໄດ້ໂຕນີ້ ເພາະວ່າມັນເປັນທາງແຄບ ພີ່ໆ ທຸກຄົນ. ກໍຕ້ອງໃຊ້ແບບມຸດໄປເລີຍ. ປາຕິໂທ້ ເປັນຕາອີ່ຕົນເພິ່ນເນາະ ເພື່ອຊິຜ່ານໄປໄດ້ທຸກຄົນເອີຍ. ເອົ້າ ຈັ່ງໃດກໍເອົາກຳລັງໃຈສູ້ຕໍ່ໄປເນາະ. ສູ້ໆ ຕໍ່ໄປເດີເນາະ ທີມງານ ທຸກໆ ທີມງານເລີຍນະພີ່ນ້ອງ. ນີ້ຈົນມາຮອດນີ້ກໍຈະເປັນອຸໂມງອີກອັນໜຶ່ງເນາະ ກໍຄືເປັນອຸໂມງທີ່ໃຫຍ່ເລີຍທຸກຄົນເນາະ ເພື່ອເພິ່ນຊິຜ່ານ ເພື່ອເພິ່ນຊິລອດມາໃຫ້ເຮົາໄດ້ເຫັນນີ້ກະ ເພິ່ນກໍນີ້ແຫຼະ ການທຳງານຂອງເພິ່ນກະຖືວ່າແບບຍາກລຳບາກຫຼາຍພີ່ທຸກຄົນເອີຍເນາະ ເພື່ອເພິ່ນຊິໄດ້ເຂົ້າໄປຮອດຂ້າງໃນນະນີ້. ໂຄດຍາກໂຄດລຳບາກພຸ້ນ. ປາ ຕິໂທ ນ້ຳນີ້ບໍ່ແມ່ນນ້ຳສະອາດເດ້ທຸກຄົນ ນ້ຳຂີ້ຕົມເດ້ນີ້ຮະ. ໂທ້ ຖ້າຜູ້ໃດແບບແພ້ນ້ຳຂີ້ຕົມນີ້ກໍອັນຕະລາຍອີກແລ້ວນີ້ ໂຕນີ້ເນາະ. ບ່ອນນີ້ນີ້ ເຂົາເອົາໄມ້ໃສ່ເນາະ ເພື່ອຈະໄດ້ຢຽບຂຶ້ນໄປບໍ່ ໂຕນີ້ເນາະ. ນີ້ໂຕນີ້ ແລ້ວເພິ່ນກໍສູບທໍ່ລົມໂຕນີ້ເຂົ້າມານຳ ພີ່ໆ ທຸກຄົນ ເຫັນບໍ່? ທໍ່ລົມໂຕນີ້ເນາະ ເພິ່ນກໍຈະດູດເຂົ້າມາທາງຂ້າງໃນເນາະ ເປັນລົມທີ່ເພິ່ນເປົ່າເນາະ. ຕອນນີ້ແມ່ນເພິ່ນໄດ້ອອກມາຂ້າງນອກແລ້ວທຸກຄົນເອີຍ. ເປັນຈັ່ງໃດກໍໄປຟັງສຽງຂອງເພິ່ນນຳກັນເລີຍ ພີ່ໆ ທຸກຄົນ. ຕອນນີ້ກໍທາງໜ່ວຍກູ້ໄພເພິ່ນກໍໄດ້ຂຶ້ນມາແລ້ວທຸກຄົນເນາະ ເພິ່ນກໍໄດ້ຂຶ້ນມາ ນີ້ເດ້ ເພິ່ນກໍໄດ້ສູບລົມເປົ່າເຂົ້າໄປນະ ພີ່ໆ ທຸກຄົນ ເຫັນບໍ່ ນີ້ເນາະ. ກໍເປັນກຳລັງໃຈຊ່ອຍກັນ ພີ່ນ້ອງເອີຍເນາະ. ຕິໂທ ເພິ່ນເລີຂຶ້ນມາກໍແບບ ມີຈັກຜ່ານນ້ຳ ມີຈັກຜ່ານຂີ້ຕົມມາເລີຍນະທຸກຄົນ ເພາະວ່າທາງລຸ່ມມັນມີຫຼາຍໆຢ່າງເລີຍແຫຼະເນາະ. ຢູ່ທາງຂ້າງລ່າງນະທຸກຄົນ ເຫັນບໍ່ ຂີ້ຕົງຂີ້ຕົມ ມີຫຍັງຕ່າງໆ ໂອ້ຍເນາະ. ເພິ່ນກໍໄປຊ່ອຍແບບເຕັມທີ່ນະທຸກຄົນ ເອົາໃຈຊ່ອຍອີ່ຫຼີເພິ່ນກໍໄດ້. ກະເຮົາມີແຕ່ມາຕິດຕາມໄປພ້ອມໆກັນດີເດີ ພີ່ໆ ທຸກຄົນເນາະ ເພື່ອຈະເຫັນບໍ່ ຫຼືວ່າຈັ່ງໃດ ກໍຕິດຕາມໄປ. ເປັນຈັ່ງໃດ? ໜັກ ຢາກໃຫ້ບໍ່ຕ້ອງຕິດໃກ້ຫຼາຍ ນ້ຳຂຶ້ນ. อ๋อ แสดงว่าถึงจุดน้ำแล้วใช่ไหม เขาบอกว่าเชือกหมด ก็ไปเห็นด้วยกันนี่แหละ น้ำมันขึ้น อ๋อ ที่สุดเชือก เราฝืนเชือกอีกประมาณ 30 เมตร ไปเลยเชือกไปอีก เพราะว่าตอนมันถูกเชือกไม่มีใครต่อ ไปถึงในจุดที่ จากเชือกหมดไปประมาณ 30 เมตร เรามุดน้ำลงไปต่อ น้ำไปต่ออีกท่อนหนึ่ง ไปอีกโถง เดี๋ยว ดูวิดีโอดีกว่า เอาโหลดเข้า ບ່າວບ້າງກໍຂອບພະຄຸນພໍ່ແມ່ພີ່ນ້ອງປ້າລຸງທຸກຄົນເດີ ທີ່ມາສົ່ງກຳລັງແຮງໃຈ ແລ້ວກໍຕິດຕາມໄປພ້ອມໆກັນ ພໍ່ແມ່ພີ່ນ້ອງ. ບ່າວບ້າງກໍຂອບຄຸນ ໃຫ້ຢູ່ດີມີແຮງເໝິດທຸກຄົນເນາະ ສົ່ງກຳລັງໃຈໃຫ້ທີມງານກູ້ໄພທຸກທີມງານເລີຍ ພໍ່ແມ່ພີ່ນ້ອງ. ກໍຂໍໃຫ້ຜູ້ທີ່ຕິດຢູ່ໃນຖ້ຳ ກໍຂໍໃຫ້ອອກມາດ້ວຍຄວາມປອດໄພເນາະ ອອກມາເຫັນໜ້າລູກໜ້າເມເດີເນາະ. ອັນນີ້ກໍຄືເພິ່ນກະຖືເຄື່ອງປັ່ນອີ່ຫຍັງເພິ່ນຂຶ້ນມານີ້ແຫຼະ ເຄື່ອງອັດລົມອີ່ຫຍັງເພິ່ນຂຶ້ນມາຢູ່ທາງຂ້າງເທິງພີ້ເນາະ ເພື່ອຈະດຳເນີນງານໃຫ້ສະດວກສະບາຍຂຶ້ນອີກທຸກຄົນເນາະ. ບໍ່ວ່າຈະເປັນແບກເຄື່ອງແບກຂອງ ກໍເພິ່ນກໍຊ່ອຍກັນເນາະ ຄົນລາວເຮົາກໍໄດ້ຊ່ອຍແບກເຄື່ອງແບກຂອງມາໃຫ້ພີ່ໆຄົນໄທ. ເພິ່ນກໍມີໜ້າຕາຍິ້ມແຍ້ມແຈ່ມໃສເນາະ ເພື່ອເພິ່ນມາຊ່ອຍ ເຮົາກໍຊ່ອຍເຕັມທີ່ຫັ້ນນະທຸກຄົນ. ເອົາ ບ່າວບ້າງກໍໄດ້ແຕ່ກຳລັງແຮງໃຈນີ້ແຫຼະ ສູ້ໆເນາະ ເປັນກຳລັງໃຈໃຫ້ເດີພີ່ໆທຸກຄົນ.